ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ມື້ນີ້ອອກມາຂາຍຂອງຄືເກົ່າເດີພີ່ນ້ອງເດີ. ແລ້ວກໍຮ້ານກໍປ່ຽນແລ້ວ ອາມົນເພິ່ນກໍໄປຢູ່ໂຊນພຸ້ນພີ່ນ້ອງ ອ້ນກໍມາຢູ່ໂຊນນີ້ຄືເກົ່າ. ມື້ນີ້ມີອັນນ່າ ປີກໄກ່ ມື້ນີ້ພີ່ນ້ອງ ເອົາປີກໄກ່ມາຂາຍ. ເຂົາຊິເອົາຈັກສອງຖົງມາໄວ້ ພັດມີແຕ່ຖົງດຽວ ກໍເລີຍໄດ້ຖົງດຽວ. ປີກໄກ່ ລູກຊີ້ນ ຫ່ຽວແລ້ວພີ່ນ້ອງເອີຍ ອ້ນຍ່າງເຫັນບໍ່ ຫ່ຽວແລ້ວ. ຕອນນັ້ນມັນໂພງຂຶ້ນລູກບັກໃຫຍ່ພີ່ນ້ອງເອີຍ ມັນຫ່ຽວແລ້ວໄດ໋. ມື້ນີ້ກໍມີລູກຊີ້ນເນາະພີ່ນ້ອງເນາະ ມີປີກໄກ່ ຕູດໄກ່ ແລ້ວກະຈ້ຳຫົວໃຈພີ່ນ້ອງ. ມື້ນີ້ໝູບໍ່ມີເນາະ ເຮົາກໍປ່ຽນພີ່ນ້ອງເອີຍ ປ່ຽນເອົາແນວໃໝ່. ໝູກໍເປັນມື້ອື່ນມື້ຮືຈຶ່ງເອົາມາ. ບາງທີປີກໄກ່ນະ ເຂົາເຈົ້າຊື້ຫຼາຍ ແມ່ຄ້າເຂົາເຈົ້າຊື້ຫຼາຍ ມັນເຫຼືອແຕ່ຖົງດຽວເພິ່ນວ່າ. ຄະເຄື່ອງຂາຍແມ່ນ້ອຍເພິ່ນກໍມີໄຂ່ຫຼອກໄຂ່ລູກຫັ້ນລະພີ່ນ້ອງ ຍັງບໍ່ທັນເອົາອອກມາເນາະພີ່ນ້ອງເນາະ. ແລ້ວຮຽບຮ້ອຍພີ່ນ້ອງ ປີ້ງປີກໄກ່ຢາກດຳໆແດ່ເນາະພີ່ນ້ອງເນາະ. ເມົາແຕ່ເວົ້າກັນກັບປ້າໂລດ ຫັນມາທາງນີ້ໂລດ ດຳ. ຮ້ອນໆ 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 ຮ້ອນໆ. ຮ້ອນຂະໜາດ. ເອີ ແບບນີ້ແຫຼະເປັນຕາກິນນີ້ເນາະ ຕຳບັກຫຸ່ງເນາະ ແບບນີ້ແຫຼະ ເອີ ກິນກັບຕຳ ໄດ້ສຸກແລ້ວ. ແມ່ນ. ເປັນຫຍັງເດ້ເທວະດາເອີຍ ເປັນພິສັງເດ້ເທວະດາເອີຍ ເປັນຫຍັງ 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 ຮະ ສີຫຍັງອີກລະ ສີໂບສີເບອີກລະ ກະແລັມບໍ? ໂອ້ຍ ຢາກໄດ້ອະ ຫາເອົາໂຕະເລຍໃຫ້ແດ່ໄວ້ ເອົາ ໄປເລຍນຳເອື້ອຍ ໄປເລຍເອົາເດີ ເລຍ. ສຸກ ໄມ້ເທົ່າໃດນີ້ຮະ? 10 ພັນ. ກວບໄວ້ພີ່ນ້ອງເອີຍ ໄດ້ໝົດແລ້ວກໍມາແອບເລີຍ. ປະ 8998 ນະປະ ຊື້ໃໝ່ ຊື້ໃໝ່. ໂອ້ຍ ຊິໝົດແລ້ວຫັ້ນນະ ເອື້ອຍກິນໝົດແລ້ວຫາ ໝົດແລ້ວ. ໂທດໝາລະບັດນີ້ ຮ້າຍໝາລະບັດນີ້. ເອີ ແມ່ພາໄປຊື້ລູກ ແມ່ພາໄປຊື້. ໂອ້ຍ ຮ້າຍ ເອີ ໄປຊະ ໄປ ໄປ ໄປຊະ ໄປ ໄປບ່ອນ ໄປ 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 ໄປ. ໃໝ່ລະ ພິກເອົາໃຫ້ດອກວ່າໃໝ່ລະ. ເອີ ບັດນີ້ລະເອົາອອກເດີ ບັດນີ້ເດີ ບໍ່ຕ້ອງພິກຫັ້ນນະ. ເອີ ແຊບອີ່ຫຼີ ສຸດທ້າຍບໍ່ໄດ້ໄປ. ເອີ ເພາະວ່ານ້ອງມານາລາວກິນໝົດແຫຼະ ຍັງແຕ່ອັນນີ້ລາວແຫຼະບໍ່ກິນບັດນີ້. ທ້າວນີ້ກິນຕໍ່. ໂອ້ ແຊບອີ່ຫຼີນີ້ຫາ ແຊບອີ່ຫຼີ. ເອີ ໄປ ໄປ ໄປຫຼິ້ນນຳເອື້ອຍມານາ ໄປ ຕິດແຕ່ລະຕິດເອື້ອຍມານານີ້ ເວົ້າໄທດຽວນີ້ ໄມ້ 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 ວ່າ ໄປ ໄມ້ ໄມ້ ແລ້ວອໍໂຕ້ ເວົ້າອໍໂຕ້ ເວົ້າໄທໄດ໋. ສະບາຍດີປ້າ ສະບາຍດີພີ່ນ້ອງ ມາເດີບັດນີ້ ກິນຍຳກິນຫຍັງນຳກັນເດີບັດນີ້ເດີ ຍຳ. ອໍໂຕ້ໄປແລ້ວພີ່ນ້ອງ ຖືກຊອກ ແອບ ພີ່ນ້ອງເອີຍ ບໍ່ຢາກໃຫ້ເຈົ້າເຫັນ ແອບສໍ້ຢູ່. ອັນນີ້ອໍເດີຈາກພີ່ສາວພີ່ນ້ອງ ຈາກອາມົນນັ້ນແຫຼະເນາະ ຜູ້ໃຫຍ່ໃຈດີ ໃຜຊິກິນຫຍັງກໍກິນ ກໍເລີຍສັ່ງຍຳທະເລ ແລ້ວກໍຍຳເລັບມືນາງຫັ້ນແຫຼະພີ່ນ້ອງ. ບໍ່ຢາກບອກ ອໍໂຕ້ຍ່າງໄປຫຼິ້ນຢູ່ພຸ້ນເດີພີ່ນ້ອງເດີ. ກໍຄິດໄດ້ແລ້ວເລີຍເນາະ ໄດ້ໄດ້ ຈຳໄດ້ ຢ້ານລົດຢ້ານລາງ ໄຫ້ເວີກໆ ໄປພຸ້ນ ໄປບ່ອນເຂົາເຈົ້າເຮັດວຽກຢູ່ກໍ່ສ້າງພີ່ນ້ອງ. ເຂົາເຈົ້າແລ້ວ ເອົາໄປໃຫ້ເຂົາຕິລະ. ຖືກແມ່ຕີໄຫ້ໄປພຸ້ນ ກອງຜູ້ຊາຍຫຼິ້ນຜູ້ດຽວ ໄຫ້ແອບສໍ້ ເຮັດຫຍັງບໍ່ໄດ້ເປັນເຮັດ ພີ່ນ້ອງເອີຍ. ອັນນີ້ກໍຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ເພິ່ນເດີພີ່ນ້ອງ ອຸດໜູນນຳເອື້ອຍ. ໂທລະສັບຄ້າງ. ອັນນີ້ກໍ ກິນເຂົ້າ ເຫງົາແດ່ແລ້ວລະ ຊ່າງເພິ່ນເຮຍເນາະ. ເຈົ້າສາວສັ່ງມາ ເປັນອັນນັ້ນລະ ຂະໂມຍລາວສັ່ງລະເນາະ. ຍັງບໍ່ທັນໄດ້ຂາຍ ແມ່ກະດູກມັນຈັ່ງໃດ. ໄປຊອກໝູເຮົາ. ຮະ? ພິກແດ່. ເອົາ ຄືມາຍ່າງນີ້ ເພິ່ນພັກຢູ່ແຖວນີ້ບໍ່? ໃຜ? ບ່າວຝຣັ່ງນີ້ຍ່າງວັນລະກໍຫາເບິ່ງ. ຄົນຄົນບໍ່? ສະບາຍດີ ມັນບໍ່ທັກທາຍເນາະ ມັນບໍ່ຂີ້ຄຸຍເນາະ ມັນບໍ່ຂີ້ຄຸຍດອກ. ເມືອປະກ່ອນລະພີ່ນ້ອງ ບ່າວກຸດ ຕິດໜ້າມາ ເນາະ ຕິດໜ້າກໍມາອີກ. ກິນແລ້ວນະ ເດັກນ້ອຍກໍມັກກິນ. ມັນແຫ້ວແລ້ວ ຫວານແລ້ວຈະໄດ້ເອົາມາ. ອັນເຂົາໂຕມາ ຄຽດຜູ້ຍ່າງກັບຜູ້ລະ ແລ້ວກໍເພນົມແຊບບໍ່ ເພນົມບໍ່ ມັນຄືສອງລູກ. ຊ່ວງໜຶ່ງເພິ່ນເຊົາກິນໄດ້ຫວາ ເພິ່ນກັບມາກິນອີກແລ້ວ. ບອກໂລດ ເຮັດໃຫ້ແມ່ເຮັດໃຫ້ນອນວ່າຊິ ມັນຕຸ້ຍສຸດແລ້ວ ປະມານ ຈອບເບິ່ງກ່ອນພີ່ນ້ອງ ຈອບເບິ່ງລູກກ່ອນ. ຖືກແມ່ຕີພີ່ນ້ອງເອີຍ ນັ່ງຫຼິ້ນຕາກແດດຜູ້ດຽວ. ອ້າວ ອ້າວ ຄຽດ ອ້າວ ມັນເຮັດຫຍັງນະຫາ ໂຕເອີຍ ມາພີ້ມາ ມາພີ້ມາ. ມາລະ ມາລະພີ່ນ້ອງ ມາເອງເດີພີ່ນ້ອງເອີຍ. ໜ້າຜາກເປັນຫຍັງນີ້ຫະ ປາດໂທ້. ຢາກນອນບໍ່ຈັກນີ້ ມາເອງ ບໍ່ມີໃຜໄປง้ອນະເຮີ້ຍ ມີໃຜໄປง้ອນະເຮີ້ຍ ມາເອງນະເຮີ້ຍ. ເບິ່ງໜ້າຮ້ານເຮົາພີ່ນ້ອງ ງຽບເຫງົາ. ຊິປະໃຫ້ປ້າມອນເຝົ້າຮ້ານໃຫ້ ໂອ້ນກໍຊິໄດ້ເຂົ້າເມືອລະພີ່ນ້ອງເອີຍ. ເຂົ້າເມືອອາບນ້ຳອາບໃນກ່ອນ ເພາະວ່ານ້ຳໃນຍັງບໍ່ໄດ້ອາບ. ຟ້າວເດ້ ຟ້າວມາຂາຍ ເພາະວ່າເຮົາບໍ່ຢາກອອກມາສວຍພີ່ນ້ອງເອີຍ. ທີ່ອັນ ເພາະວ່າໜຶ່ງມາລູກຄ້າເຂົາມາຊື້ຂອງກິນກໍມາຊື້ຕອນທ່ຽງວ່າຊີ້ນະ ເຮົາບັດກາຍທ່ຽງລະອອກມາເນາະພີ່ນ້ອງເນາະ. ກໍເລີຍຟ້າວອອກມາໃຫ້ມັນທັນຂາຍຕອນທ່ຽງຕອນບ່າຍພີ່ນ້ອງເອີຍ. ນີ້ກະເພາະວ່າຂ້ອຍຍ່າງຂອງຂາຍຂ້ອຍເຕັມກະໂຕກຢູ່ພີ່ນ້ອງເອີຍ. ຊິປະໃຫ້ປ້າລາວຂາຍໃຫ້ເບິ່ງໃຫ້ ຄົນກໍຊິແລ່ນເຂົ້າເມືອອາບນ້ຳອາບໃນແປັບໜຶ່ງ ແລ້ວກໍຈຶ່ງຊິອອກມາພີ່ນ້ອງເອີຍ. ມີປີ້ງປີກໄກ່ພີ່ນ້ອງເອີຍ ລູກຊີ້ນ. ມັນນີ້ກໍຊິເອົາໄວ້ອັນນັ້ນເດີພີ່ນ້ອງເດີ ເອົາໄວ້ອັນອີ່ຫຍັງເກາະ ຕູດໄກ່ເຮົານີ້ ຕູດໄກ່ໂອ້ນກຳລັງຍ່າງຢູ່ພີ່ນ້ອງ. ເອົ້າ ພີ່ນ້ອງເອີຍ ຄລິບນີ້ກະລາລະພີ່ນ້ອງເອີຍ ພໍ້ກັນຄລິບໜ້າເດີພີ່ນ້ອງເດີ ຂອບມົກຂອບໃຈ FC ໝົດທຸກຜູ້ທຸກຄົນທີ່ເຂົ້າມາຮັບຊົມຮັບຟັງແຕ່ຕົ້ນຈົນຈົບພີ່ນ້ອງ ອອກມາຂາຍເຄື່ອງຄືເກົ່າ ລູກໆກໍພາກັນຫຼິ້ນກັນຢູ່ໃນພຸ້ນແຫຼະ ລາລະ ພໍ້ກັນຄລິບໜ້າຈ້າ ພີ່ນ້ອງ ບາຍບາຍ.